ເອົາ ມື້ນີ້ກໍມີໂອກາດຊິມາເວົ້າສູ່ຟັງຄຳກອນ ແລະ ຄຳເຊີນຊວນຂອງປະເພນີເຮົາທີ່ມັກໃຊ້ໃນສາສະໜາ ມັກເຊີນຊວນ ຫຼືວ່າມັກໃຫ້ພອນ ຜູ້ໃດທີ່ມັກຄຳໃຫ້ພອນ ເພື່ອຈະໃຫ້ພອນຄົນອື່ນກໍແລ້ວແຕ່. ມື້ນີ້ຄູບາຊິໄດ້ມາເວົ້າສູ່ຟັງເນາະ ແຕ່ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳ ຂໍ້ໃດບໍ່ຈົບບໍ່ງາມກໍຂໍໃຫ້ຍົກອະໄພ ຂໍອະໄພໃຫ້ນຳແດ່ເດີ. ຄືວ່າຮຽນຕັດຕໍ່ໃໝ່ເນາະ ກໍບໍ່ເກັ່ງປານໃດ. ມື້ນີ້ວັນດີ ວັນສີ ວັນຊອບ ເປັນວັນປະກອບວັນງານ ໃຫ້ເຮົາສາມັກຄີກັນໄວ້ ຄືເຂົ້າໜຽວໜຶ້ງໃໝ່ ຢ່າໄດ້ເພແຕກມ້າງ ຄືນ້ຳຖືກເຂົ້າໜຽວ ພີ່ນ້ອງເອີຍ. ແມ່ນຊິທຸກຍາກຮ້າຍ ເຮົາຫ້າມແມ່ນນາມຄົນ ແມ່ນຊິລວຍຫຼືຈົນ ໃຫ້ເພິ່ງພາກັນໄວ້ ຄືດັ່ງເຮືອຄາແກ່ງ ກວຽນເຫັນກຽນໄດ້ແກ່ ບາດວ່າໄປຮອດນ້ຳ ເຮືອຊິໄດ້ດອກແກ່ກວຽນ ຊັ້ນເດ ເພິ່ນວ່າ. ອ້າວ ແມ່ນ ຄັນແມ່ນບຸນນະ ບຸນເຮົາສ້າງ ປາງຫຼັງໃຫ້ຢູ່ສົງ ຄັນແມ່ນບຸນຊ່ວຍຄ້ຳ ເຮົາໃຫ້ໄດ້ພົບກັນເດີ ພີ່ນ້ອງເດີ. ຈິດໃສເປັນບຸນ ເພິ່ນວ່າ ຈິດຂຸ່ນລະເປັນບາບໄດ໋ ຂ້ານ້ອຍໄດ໋. ຈິດວ່າງລະເປັນບຸນ ຈິດຂຸ່ນລະເປັນບາບ. ເພິ່ນວ່າຖ້າຢາກລວຍໃຫ້ເຮົາຄ້າຂາຍ ຖ້າຢາກສະບາຍໃຫ້ເຮົາເຮັດບຸນເຮັດທານ. ແຕ່ຖ້າປູກພືດເພິ່ນໃຫ້ບຳລຸງດິນ ປູກສິນເພິ່ນໃຫ້ບຳລຸງໃຈ. ສາມັກຄີກັນໄວ້ເດີພີ່ນ້ອງເດີ ຄືເຂົ້າໜຽວໜຶ້ງໃໝ່ ຢ່າໄດ້ເພແຕກມ້າງ ຄືນ້ຳຖືກເຂົ້າໜຽວ. ເພິ່ນວ່າສາສະໜາເຮົານີ້ມີດີອັນລ້ຳຍິ່ງ ບໍ່ວ່າຊາຍຫຼືຍິງ ເມື່ອທຳທານກໍ່ສ້າງ ສະຫວັນຟ້າເປັນທີ່ຫວັງ ບໍ່ໄດ້ໄປຄ້າງຢູ່ນະລົກຕົກອະບາຍ. ເຊີນເດີຊາຍຍິງສາວ ບ່າວຂະນ້ອງທັງເຖົ້າ ເຈົ້າຢ່ານອນໂສກເສົ້າ ຊົມກາເຫງົາງວມ ເຊີນມາ ເຊີນເດີ ເຊີນມາຮ່ວມກໍ່ສ້າງ ສິນສອຍສ່ວນກຸສົນ ຊິໄດ້ຫຼຸດພົ້ນຈາກອຸແອ້ງແກ່ງສັນດານ ຊິໄດ້ໄປນິລະພານ ວາງພະອົງໄປພໍ ພະອົງໄປລໍຖ້າ ວາງແຕ່ສາສະໜາໄວ້ໃຫ້ເຮົາໄດ້ເດີນໄຕ່. ວ່າຈັ່ງໃດພໍ່ໃຫຍ່ ວ່າຈັ່ງໃດແມ່ໃຫຍ່ ເຈົ້າຢາກໄປແດ່ບໍ່? ເພິ່ນລໍຖ້າຢູ່ນິບພານ ຄັນຢາກໄປພໍທານ ໃຫ້ທານສຽງຫາບຸນ ເພື່ອເປັນທຶນສະບຽງ ລະຫວ່າງໄປເມືອງຟ້າ ສາສະໜາກຳລັງລໍຄອຍຖ້າ ສີຖະໜົນຫົນທາງ ໄປຫາແສງສະຫວ່າງ ທາງສະຫວັນໄປເສັ້ນນັ້ນ ທາງນິບພານໄປເສັ້ນນີ້ ມີໄວ້ໃຫ້ໄຕ່ຕາມ. ສາສະໜາປຽບດັ່ງນ້ຳ ລ້າງໂສດຊົງສີ ເຮັດໃຫ້ອິນຊີເຮົາ ອິນຊີໃສ ເຮັດໃຫ້ໃຈເຮົາຂາວ ຜ່ອງນວນສະເໝີແປ້ງ. ເພິ່ນວ່າ ເພິ່ນສະແດງທຳໄວ້ ຄັນຄົນໃດປະພຶດທຳ ກຳນັ້ນຊິເຫີນຫາງ ທຳຢູ່ ທີ່ຢູ່ຂອບຂ້າງ ຮັກສາເຈົ້າໃຫ້ເດັ່ນສູງເດີ ຂ້ານ້ອຍເດີ. ເພິ່ນວ່າສາມັກຄີກັນ ເພິ່ນວ່ານ້ຳເພິ່ງເຮືອ ເສື້ອເພິ່ງປ່າ ມັດຊາເພິ່ງນາທີ ສັກກຸນີເພິ່ງລຸກຂາ ລາຊາເພິ່ງລາຊະດອນ ນັກປາດເພິ່ງຕຳລາ ພັນລະຍາເພິ່ງສາມີ ນັບວ່າດີ ດີແລ້ວ ສອງຄົນຫາກຫວັງຮ່ວມ ປາດຖະໜາຢູ່ລວມ ເປັນຊູ້ຢູ່ຄູ່ຄອງ ນັບວ່າຖືກຕ້ອງແລ້ວ ສອດຄ່ອງກັນດີ ເພາະວ່າຊາຍກັບຍິງ ຫ່າງກັນບໍ່ມີໄດ້ ຄັນຍິງຊາຍໄກກັນຄົນລະຂ້າງ ໂລກາກະຊິໄຫວຫວັ່ນ ພັນມະນຸດກະຕ້ອງສູນ ໃຜຊິມາກໍ່ສ້າງໂລກ ໂລກາກວ້າງໃຫ້ດັ່ງຫຼັງ. ເພາະສະນັ້ນ ຄູບາຈຶ່ງຂໍຕັ້ງໃຈຕໍ່ຂໍພອນ ຂໍວິງວອນພອນສະຫວັນ ໂປດປະທານແກ່ສອງທ່ານ ໃຫ້ແຕ່ງງານກັນເສຍ ໃຫ້ວິວາກັນສາ ເປັນຜົວເມຍກັນເສຍ ຕິດຕາມໄປທຸກຊາດ ຢ່າໄດ້ຂາດໄມຕີ ຢ່າໄດ້ມີໄມມ້າງ ໃຫ້ບຸນກ່ຽວກອດດຶງ ມາມັດເຖິງໃຈໄວ້ ໃຫ້ມາມັດເຖິງໃຈໄວ້ ໃຫ້ມີໃຈຮັກຫໍ ຄືດັ່ງເສື້ອຜູກສອກ ຄືດັ່ງປອກຜູກຂ້ອງ ສອງເຈົ້າເຂົ້າໃສ່ກັນ ໃຫ້ຮັກແທ້ຮັກໝັ້ນ ຄືເປັນຮັກອະມະຕະ ຄືດັ່ງເນນກັບພະຮັກອົງພຸດທະເຈົ້າ ຄືດັ່ງເງົາຮັກຄົນ ຄືດັ່ງຝົນຮັກຟ້າ ຄືດັ່ງປາຮັກທົ່ງ ສົມປະສົງນຶກໄວ້ໃຈເຈົ້າຄູ່ສູ່ແນວ. ພະອາທິດລ່ວງລ້ຳລັບລ່ວງລົງໄປ ແສງພະຈັນມາແທນ ສ່ອງເງົາງາມຍ້ອຍ ຫົວໃຈລອຍລົມຫຼິ້ນ ຄືເຮືອບໍ່ຈອດຝັ່ງ ຫາບ່ອນຈັງບໍ່ໄດ້ ໄຫຼເລື່ອນຢູ່ບໍ່ຖອຍ. ແຕ່ດຽວນີ້ເຈົ້າກະຍັງຈ່ອຍໆ ນ້ອຍໜຸ່ມສົດໃສ ມີນ້ຳໃຈມາທານ ຈັ່ງແມ່ນວ່າທານໃຈກວ້າງ ບໍ່ໄດ້ຫວງແຫນໄວ້ ມີໃນຖົງຈົກມາປ້ອນ ເພື່ອຖອດຖອນຊອກຮູ້ ດີຮ້າຍໄດ້ສ່ຽງເອົາ. ການສ່ຽງສີນີ້ລະເຈົ້າ ກໍບໍ່ແມ່ນທຳມະດາ ໂຊກຊະຕາໃຜລາວ ຊົ່ວດີເພິ່ນມີໄວ້ ຕັດສິນໃຈຊະນາ ມາສ່ຽງເບິ່ງດວງຊະຕາຂອງເຈົ້າ. ກາບສາມທີປາດຖະໜານຶກເວົ້າ ປັດໄຈເຈົ້ານັ້ນປ້ອນລົງ ແລ້ວເດມືເຮັດຄົງໂນງ ມາຈັບສັນເອົາເອງ ຖືກເບີໃດຈັດຫາ ຊອກມາຈົນໄດ້. ຈັບໄປເບິ່ງດ້ວຍ ຄົນດຽວຫຼືມີຄູ່ ອ່ານເປັນໝູ່ກະໄດ້ ຫຼືຊິໄປລີ້ອ່ານຜູ້ດຽວ. ຄັນແມ່ນອ່ານບໍ່ໄດ້ ໃຫ້ບອກຄືນກັບ ທາງໂຄສົກກໍຍິນດີຮັບ ອ່ານໃຫ້ຟັງຈົນສິ້ນ ບັນລະຍາຍບອກໃຫ້ ແນວໃດໄດ້ທຸກຢ່າງ ບໍ່ແມ່ນຫາເວົ້າອ້າງ ຮຽນໄດ້ຕັ້ງແຕ່ດົນ. ອ້າວ ເປັນຈັ່ງໃດເນາະ ຂ້ານ້ອຍເນາະ ສຳລັບຄຳກອນມື້ນີ້ ຖ້າຜິດພາດປະການໃດ ຫຼືວ່າສຽງກະບໍ່ຫວານ ອ່ານກະບໍ່ຄ່ອງ ກະຂໍໂທດຂໍອະໄພທ່ານຜູ້ຟັງທັງຫຼາຍເດີ ຂ້ານ້ອຍເດີ. ແຕ່ຖ້າຖືກອົກຖືກໃຈກະຄອມເມັນໄດ້ເດີ ຄອມເມັນໄດ້. 10 ປີລ້ຳ 20 ປີລ້ຳ ຈຶ່ງເຫັນໂອ່ງມາຢາມມັງ ບາດວ່າເຂົາຂຶ້ນເລົ່າ ຈຶ່ງເຫັນເຈົ້າດອກເທື່ອດຽວ. ຫົນທາງດຽວຄົດລ້ຽວແສນໄກ ມັນລຳບາກຍາກປານໃດເຈົ້າກະດັນ ມາພີ້ກໍເພື່ອບຸນ. ອັນວ່າບຸນ ບຸນນີ້ບໍ່ມີຕົນມີໂຕ ບໍ່ຄືໝາກໂມໝາກແຕງ ຊິແບ່ງປັນກັນໄດ້. ຄືດັ່ງເງິນຄຳແກ້ວ ມັນບໍ່ແມ່ນຂອງໃຜ ມັນເປັນຂອງຢິບຢືມຊົ່ວຄາວມາໃຊ້ ອັນເປັນຂອງຫາໄດ້ຄືທຳດວງປະເສີດ. ແສນຊິເກີດເດືອດຮ້ອນ ຕົວເຈົ້ານັ້ນກໍຊຸ່ມເຢັນໄດ້ ຂ້ານ້ອຍໄດ້. ເພິ່ນວ່າບຸນ ບຸນນີ້ຄືເຮົາກິນເຂົ້າ ໃຜກິນກະຜູ້ນັ້ນອີ່ມ ຄັນບໍ່ໄປອີ່ມທ້ອງ ເທົ່ານັ້ນຜູ້ບໍ່ກິນ. ນີ້ ຖ້າໃຜບໍ່ກິນມັນກະບໍ່ອີ່ມ ໃຜບໍ່ເຮັດໃຜບໍ່ສ້າງມັນກະບໍ່ໄດ້. ອ້າວ ຂໍຂອບອົກຂອບໃຈຫຼາຍໆ ສຳລັບຄຳກອນ ສຳລັບການເຂົ້າຊົມໃນມື້ນີ້. ຖ້າຜິດພາດປະການໃດກໍຂໍອະໄພເດີ. ບາງທີຖືກໃຈຄູບາຜູ້ເທດຜູ້ເວົ້າ ແຕ່ຜິດໃຈຜູ້ຟັງກະມີ ແຕ່ຄູບາກໍເອົາລົງເພື່ອຄວາມສະບາຍໃຈ ຢາກໃຫ້ຫຼາຍໆຄົນຢາກຮູ້ ແບ່ງປັນຄວາມຮູ້ກັນ. ເພິ່ນວ່າບາງທີຄົນເຮົາເນາະ ຄວາມຮູ້ກະບໍ່ຫຼາຍ ກະເລີຍແບ່ງປັນກັນເທື່ອລະເລັກເທື່ອລະໜ້ອຍ. ບາງທີອາດຈະເປັນປະໂຫຍດແກ່ສັດທາຍາດໂຍມ ພໍ່ແມ່ຂອງເຮົາ ແກ່ພິທີກອນ ຫຼືວ່ານັກເວົ້າ ຜູ້ທີ່ມັກໃນທາງດ້ານການເວົ້າການຈາ. ສະນັ້ນແລ້ວ ໃຜມັກກະຈົ່ງມາເບິ່ງໄດ້ ຕິດຕາມ ຢ່າລືມຕິດຕາມເດີ. ເອົາ ຂໍຂອບໃຈ.